ບາຍດີພໍ່ແມ່ພີ່ນ້ອງ, ມື້ນີ້ພົບພໍ້ກັນຄືເກົ່າເນາະ ທີ່ຊ່ອງສາວແຕນລູກສາວລາວ. ມື້ນີ້ເຮົາມາຫາຊື້ຂອງກິນໃຫ້ພໍ່ເນາະ, ພໍ່ກັບແມ່ເພິ່ນນອນນາ ເພິ່ນບໍ່ມີແນວກິນທຸກຄົນ, ເຮົາກໍເລີຍມາຊື້ເນາະ. ມາເບິ່ງວ່າເຮົາຊິໄດ້ຫຍັງແດ່ມື້ນີ້. ອຶ່ງທຸກຄົນ ບໍ່ຮູ້ວ່າຝົນຕົກຢູ່ໃສເນາະ ມີຮອດອຶ່ງ ອຶ່ງອ່າງ ອຶ່ງອ່າງ ຝົນຕົກຢູ່ໃສເດ້ ມີອຶ່ງເນາະທຸກຄົນ. ຢູ່ຕະຫຼາດດົງເນາະ ນ້ຳເຜິ້ງເລີຍທຸກຄົນ ອັນນີ້ນ້ຳເຜິ້ງແທ້ ຄືຊິຫວານຄັກເນາະ. ຂ້ອຍກໍບໍ່ມີແນວກິນຄືກັນ ແຕ່ຂ້ອຍກໍຢາກຊື້ໄປໃຫ້ພໍ່ກັບແມ່ຂ້ອຍກ່ອນເນາະ. ມີແຕ່ອາຫານບ້ານໆໄດ໋ຢູ່ນີ້ຫະ. ອັນພໍ່ກັບແມ່ຂ້ອຍກໍບໍ່ໄດ້ກິນເຂົ້າກັບຫຍັງເນາະທຸກຄົນ. ຊື້ເອົາແມງຂະໜູນນີ້ແຫຼະມາໃຫ້ລາວ. ແມງຂະໜູນ ກົບຂຽດ ອາຫານບ້ານໆແມ່ນຢູ່ນີ້ເບິດ. ເທົ່າໃດອັນນີ້? 100,000 ເບິດນະນີ້. ຖົງລະແສນ ຫາໄຂ່ແລ້ວ ທ້ອງມັນຂາວເບິດ. ແມງຂະໜູນທຸກຄົນ ສ່ຳເຮົາໄປກ້ານມື້ນັ້ນເລີຍເນາະ. ເອົາຖົງໜຶ່ງ. ມີບາງເນາະ ຈັກຈານຫັ້ນ 100 ໂຕຕໍ່ 80,000. ນີ້ເດ້ ໜ່ວຍ 30 ສອງຖົງນີ້ 150,000 ນັບເອົາຈ້ະ ສອງຖົງ 150,000 ຄືຂາຍໂຕລະພັນ ມັນຄືຖືກແນ່ກະ. 180,000 ໄມ່ແພງບໍ່? ໄດ້ແມງ ອັນຂະໜູນ ແມງຂະໜູນແພງໆ ທຸກຄົນ ຄືຂ້ອຍເວົ້າຫັ້ນແຫຼະເນາະ ແພງແຮງ. ແມງຈັກຈັ່ນກະແພງ ແມງຂະໜູນກະແພງ ແມງຂະໜູນ 100,000 ສ່ຳຂ້ອຍໄປກ້ານມື້ນັ້ນເລີຍເນາະ. ແຕ່ວ່າມື້ນັ້ນຂ້ອຍໄປກ້ານຫາ ມັນພໍແຕ່ໄດ້ຂ້ອຍກິນເນາະ ມັນບໍ່ໄດ້ພໍໃຫ້ພໍ່ກັບແມ່ຂ້ອຍນະ ຂ້ອຍກໍເລີຍມາຊື້ໃຫ້ລາວມື້ນີ້. ໂອ້ ເນາະທຸກຄົນ ໃຜຢາກຊື້ໄປປ່ອຍ ມາເໝົາໄປຊື້ໄປປ່ອຍເດີພໍ່ແມ່ພີ່ນ້ອງ. ດອກກະຈຽວ ໄຂ່ມົດແດງ ອຶ່ງກະຈັກແມ່ນຝົນຕົກທາງໃດເນາະ. ອັນນີ້ແມງຂະໜູນອີກ ອັນນີ້ກະໄດ້ ຈັກຝົນຕົກທາງໃດເຖິງໄດ້ອຶ່ງໄດ້ຫຍັງ. ມາຊື້ໝາກໄມ້ໃຫ້ລາວກ່ອນບັດນີ້. ຂ້ອຍກໍບໍ່ມີແນວກິນຄືກັນທຸກຄົນ ແຕ່ວ່າຂ້ອຍກໍອີ່ຕົນພໍ່ແມ່ຂ້ອຍເນາະ ລາວຢູ່ນາສອງເຖົ້າ ລາວກໍບໍ່ມີແນວກິນຫັ້ນນະ. ຂ້ອຍກໍບໍ່ມີຄືກັນ ແຕ່ຂ້ອຍກໍຊື້ໄປໃຫ້ລາວກ່ອນ. ຂ້ອຍເອງກໍຈັກຊິກິນຫຍັງແຫຼະ ເມື່ອນີ້ຫັ້ນເນາະ. ເອົາມະຂາມໄປໃຫ້ລາວໂລໜຶ່ງ. ຂາຍກ່ອນ. ເອົາມະຂາມໂລໜຶ່ງ ຖົງລະໂລບໍ່ນີ້ນະ? ຂ້ອຍກໍມັກກິນຄືກັນ ແຕ່ວ່າຊື້ໄປໃຫ້ແມ່ພຸ້ນເນາະ ລາວຄົນເຖົ້າ ລາວມັກກິນແບບຫວານ ຊື້ແລ້ວກະຊິໂທໃຫ້ລາວມາລັດເອົາຢູ່ທາງດຳເນາະ ທາງເຂົ້າບ້ານ ມັນຢາກແຫ້ງເນາະ ໝາກຂາມຍາມຢາກແຫ້ງ. ຂ້ອຍກໍກິນໄດ້ຢູ່. ຊື້ໝາກກ້ຽງກັບໝາກມ່ວງເນາະທຸກຄົນ ແລ້ວກໍຊື້ໝາກມີ້ໄປໃຫ້ແມ່ຂ້ອຍ ລາວມັກກິນແນວຫວານໆນະ ຄົນເຖົ້າລາວມັກກິນແນວຫວານໆ ຂ້ອຍກໍມັກກິນຄືກັນແນວຫວານໆ. ຕອນນີ້ເຮົາກໍເບິດເງິນແລ້ວເນາະທຸກຄົນ ເຮົາກໍຊິໄດ້ອອກຈາກຕະຫຼາດອັນນີ້ກ່ອນເນາະ. ໄດ້ແມງຂະໂນນ ໄດ້ແມງຈັກຈັ່ນ ໄດ້ໝາກໄມ້ ໄດ້ໝາກຂາມ ໄດ້ໝາກມ່ວງສຸກ ເບິດເງິນທຸກຄົນເອີຍ ບໍ່ໄດ້ກິນຫຍັງເລີຍລູກນີ້ ຊື້ໃຫ້ແມ່ແລ້ວກໍພໍໃຈເນາະ. ເມືອກ່ອນທຸກຄົນ ບັດນີ້ນະ ຊິໂທຫາລາວໃຫ້ລາວອອກມາລັດເອົາເນາະ. ຊື້ຜັກຕໍ່ເນາະທຸກຄົນ ຢູ່ຕະຫຼາດຫຼັກ 35 ເນາະ. ຊິໄດ້ເມືອແລ້ວເດີທຸກຄົນ ບັດນີ້ແດດຮ້ອນຄັກເນາະ ໜ້າຈົນແດງ. ໄປຊື້ນ້ຳເຢັນໆກິນກ່ອນຈັກແກ້ວສອງແກ້ວ ແລ້ວຊິເມືອເນາະ. ຮ້ອນ. ໃຜເຂົ້າມາເບິ່ງກໍຝາກຕິດຕາມໃຫ້ເດີທຸກຄົນ. ມາຊື້ປາກະປ໋ອງກ່ອນເນາະ. ຫຼັງຈາກເຮົາແວະຕະຫຼາດຊື້ຂອງກິນໃຫ້ພໍ່ກັບແມ່ແລ້ວຮຽບຮ້ອຍ ເຮົາກໍຂໍມານັ່ງກິນນ້ຳເຢັນໆສັກແກ້ວໜຶ່ງກ່ອນເນາະທຸກຄົນ. ກໍບໍ່ແມ່ນວ່າມີເງິນຫຼາຍດອກເນາະ ບໍ່ໄດ້ມີເງິນ ແຕ່ວ່າຢູ່ນີ້ຫັ້ນມັນມີແອທຸກຄົນເອີຍ. ຖ້າຂ້ອຍຊື້ຢູ່ອັນຂ້າງນອກຫະ ໄດ້ຫຼາຍກວ່າ ແລ້ວກໍລາຄາຖືກກວ່າ ແຕ່ວ່າມັນຮ້ອນເນາະ ຂ້ອຍຊິບໍ່ໄຫວ ຂ້ອຍຊິເປັນລົມແລ້ວ. ຂ້ອຍກໍເລີຍມາແວະນັ່ງກິນກ່ອນ ເອົາແມງຂະໂນນກັບອັນແມງອັນຈັກກະຈັ່ນເຂົ້າມານຳໄດ໋ທຸກຄົນ. ຍັງບໍ່ໄດ້ເອົາໃຫ້ພໍ່ເພິ່ນເນາະ ພໍ່ເພິ່ນວ່າ ໂອ້ຍ ເອົາເມືອເຮືອນໂລດວ່າ ແດດອ່ອນຈັ່ງຊິເມືອເອົາ ວ່າທຳອິດວ່າຊິໃຫ້ລາວມາລັດເອົາຢູ່ອັນແຄມທາງເລີຍເນາະ ລາວມາແຕ່ນາລາວຫັ້ນນະ. ແຕ່ລາວຂີ້ຄ້ານມາ ມັນແດດມັນຮ້ອນ ລາວວ່າແດດອ່ອນ ເອົາເມືອໄວ້ເຮືອນໂລດ ແດດອ່ອນຈັ່ງຊິເມືອເອົາ ລາວວ່າ. ຂ້ອຍກໍເລີຍມານັ່ງເອົາກ່ອນເນາະ ມານັ່ງໃນນີ້ ແລ້ວກໍເອົາເຂົ້າມານຳ ຢ້ານມັນເນົ່ານະ ເພາະວ່າອາກາດມັນຮ້ອນ ມັນອົບຢູ່ໃນຖົງຢາງ. ແດດແຮງຈົນປວດຫົວທຸກຄົນ ໜ້າແດງໜ້າດຳໝົດແລ້ວຕອນນີ້ຫັ້ນເນາະ. ບໍ່ໄຫວ ບໍ່ໄຫວ ຢູ່ໃສນີ້ຮ້ອນ ຢູ່ປະເທດລາວນີ້ຮ້ອນແຮງອີ່ຫຼີ. ຢູ່ບ້ານຂ້ອຍຮ້ອນມາຫຼາຍມື້ແລ້ວ ກໍບໍ່ມີວີ່ແວວວ່າອຸນຫະພູມຊິລົງເລີຍເນາະ. ມື້ໃດກໍ 38 39 ບໍ່ຕາຍກໍຄາງເຫຼືອງໄດ໋ທຸກຄົນເອີຍ ອົບເອົ້າເຈົ້າວ່າ. ໂອ້ ແບບບໍ່ໄຫວອີ່ຫຼີເນາະ ຄັນບໍ່ມານັ່ງກ່ອນນີ້ແມ່ນຂ້ອຍເປັນລົມແທ້. ອັນນີ້ຫາຕອນທ່ຽງໆເລີຍເນາະ ອອກມາກໍອອກມາຕອນທ່ຽງເລີຍ ມີຢູ່ລົມຫັ້ນ ລົມແບບລົມບໍ່ເຢັນຫັ້ນນະ ລົມຮ້ອນທຸກຄົນ. ແນມເບິ່ງຄືວ່າບໍ່ແດດແຮງ ແຕ່ວ່າມັນເອົ້າ ບອກບໍ່ຖືກເລີຍເນາະ ຄວາມວ່າເອົ້ານະ. ນີ້ແຫຼະສິ່ງທີ່ໄດ້ກໍມີໝາກຂາມໂລໜຶ່ງ ມີໝາກມີ້ ໝາກອັນນີ້ຈັກໝາກອີ່ຫຍັງເນາະ ໝາກແຄມເຕົາລຸກບໍ່ເຂົາເອີ້ນນີ້ ແລ້ວກໍໝາກສົ້ມໂອ ເຂົາເຮັດເປັນຖາດໄວ້ໃສ່ແກັດໃສ່ກ່ອງໄວ້ເນາະ ແລ້ວກໍຂະໜົມ ນົມແລັກຕາຊອຍເນາະທຸກຄົນ ປາກະປ໋ອງ ແລ້ວກໍໝາກມ່ວງຢ່າງລະໂລເນາະ ໝາກຂາມໂລໜຶ່ງ ໝາກມ່ວງໂລໜຶ່ງ ປະໄວ້ຢູ່ເຮືອນອ້າຍຂ້ອຍເນາະ. ເຮົາເອົາຂອງໄປປະໄວ້ຢູ່ເຮືອນອ້າຍ ເຮືອນບ່າວພອນເນາະທຸກຄົນ ເພາະວ່າບໍ່ໄດ້ປະໄວ້ຢູ່ໃນເຮືອນເດີ ປະໄວ້ຢູ່ໃນເຮືອນແລ້ວເວລາພໍ່ເພິ່ນເຂົ້າມາເອົາ ແລ້ວຫຼານຢາກໄປນຳເນາະ ຫຼານຢາກໄປນອນນານຳ ມັນຮ້ອນ ເພິ່ນກໍເລີຍບໍ່ໃຫ້ໄປນຳ ຂີ້ຄ້ານເຂົ້າມາສົ່ງນີ້ ກໍເລີຍເອົາໄປປະໄວ້ຢູ່ເຮືອນອ້າຍ ແລ້ວກໍຍ່າງມາເຮືອນໂຕເອງເນາະທຸກຄົນ. ພໍມາຮອດກໍເຫື່ອສັດເລີຍ ເຮືອນອັນນີ້ກັບເຮືອນອ້າຍກໍບໍ່ໄດ້ໄກກັນປານໃດເນາະ ແນມເຫັນກັນຢູ່ ຫ່າງກັນ ຮືອນຫ່າງກັນຫາ ບໍ່ໄດ້ໄກປານໃດ ແນມເຫັນກັນຢູ່ ແຕ່ວ່າມັນເອົ້າຫັ້ນນະ ຍ່າງມາຊ່ຳນີ້ກໍເຫື່ອໄຫຼໄຄຍ້ອຍທຸກຄົນເອີຍ. ມາກໍພໍດີເອື້ອຍເພິ່ນກິນເຂົ້າເນາະ ຂ້ອຍກໍກິນແລ້ວແຫຼະ ກິນນຳສີ່ຫ້າຄຳ ຂ້ອຍບໍ່ຄິດຢາກປານໃດເນາະ ເພາະວ່າອີ່ມນ້ຳແຫຼະທຸກຄົນເອີຍ. ຊື້ນ້ຳມາແພງ ເຮົາກໍກິນເບິດນ້ຳກົງນ້ຳກ້ອນມາ ເຮົາກໍຮູ້ສຶກອີ່ມແລ້ວເນາະ ກໍເລີຍກິນເຂົ້ານຳເພິ່ນໜ້ອຍໜຶ່ງ. ໂອເຄເນາະ ສຳລັບຄລິບນີ້ຂໍຈົບເອົາໄວ້ສ່ຳນີ້ກ່ອນເດີ ຝາກເປັນກຳລັງໃຈ ກົດໄລກົດແຊ ຝາກເບິ່ງໂຄສະນານຳເນາະ ຝາກໄປຕິດຕາມເຟສຂ້ອຍແດ່ເດີທຸກຄົນ. ຂໍຕົວລາໄປກ່ອນເນາະ ສະບາຍດີ.